ກໍທັກທາຍສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ມາພົບກັບເຮົາແລ້ວ ຊ່ອງສາມາດເຊີນເນາະ. ມື້ນີ້ມາກໍຈະພາທຸກຄົນມາເບິ່ງຫໍພັກເກົ່ານັກສຶກສາ ມຊ ເນາະທຸກຄົນເນາະ. ອັນນີ້ກໍຈະເປັນຫໍພັກທີ່ ກໍຖືວ່າຫໍພັກໃນປັດຈຸບັນນີ້ແຫຼະເນາະ. ແຕ່ວ່າຫຼາຍໆຍຸກທີ່ຜ່ານມາກໍຈະມີຄົນເນາະ ດຽວນີ້ກໍບໍ່ຄ່ອຍມີແລ້ວເນາະທຸກຄົນເນາະ. ກໍຖືວ່າຫຼາຍຕຶກເລີຍທີ່ເປັນຕຶກຮ້າງເນາະທຸກຄົນເນາະ ຖືວ່າແບບບໍ່ມີຄົນມາຢູ່ແລ້ວເນາະ. ກໍຖືວ່ານັກສຶກສາອີ່ຫຍັງກໍບໍ່ຄ່ອຍມີຫຼາຍແລ້ວນະ. ນີ້ ສ່ວນດ້ານຂອບດ້ານຂ້າງຢູ່ທາງເທິງພຸ້ນເນາະ ຈະມີການສຳປະທານເນາະ ທີ່ເພິ່ນຈະມາສ້າງໂຮງຮຽນເນາະ ບໍ່ວ່າຈະເປັນສ້າງຫໍພັກນັກສຶກສາເນາະ. ນີ້ຈະເປັນລົດເນາະ ລົດຢູ່ທາງພຸ້ນເນາະ ເຫັນບໍ່ເນາະ? ລົດຢູ່ທາງພຸ້ນກໍຈະເປັນລົດທີ່ເພິ່ນຊິມາສ້າງ ວ່າມີການໃຫ້ນັກລົງທຶນເພິ່ນເຊົ່າເນາະ ເຊົ່າແລ້ວກໍມາສ້າງເຮັດຫໍພັກ. ສ່ວນນີ້ຈະເປັນຫໍພັກຕົວເກົ່າເນາະ ຈະເປັນແບບນີ້ນະທຸກຄົນເນາະ. ໜ້າຕາກໍຈະປະມານນີ້ນັ້ນເອງ ແຕ່ບໍ່ຄ່ອຍມີຄົນຢູ່ແລ້ວເນາະ ເພິ່ນກໍຈະມາຣີໂນເວດໃໝ່ບໍ. ອັນນີ້ກໍຈະເປັນຕຶກ ບໍ່ແມ່ນ ບ່ອນຂາຍເປັບຊີເນາະ ບ່ອນຂາຍເປັບຊີກໍຈະເປັນຮ້າງແບບນີ້ເນາະ. ສ່ວນສະໄໝຕອນທີ່ໝູ່ມາດຮຽນນັ້ນກໍຖືວ່າຫຼາຍພໍສົມຄວນເນາະ ປີ 2010 2012 ເນາະ 2012 ແລ້ວກໍ 2015 ເນາະ ແລ້ວກໍຜ່ານມາແລ້ວກໍຍຸກໂຄວິດແດ່ ແລ້ວກໍຍຸກເງິນເຟີ້ແດ່ເນາະ ກໍຈະເຮັດໃຫ້ນັກສຶກສາຢູ່ໃນລາວກໍຖືວ່ານັບນ້ອຍຖອຍລົງເນາະ ກໍຈະບໍ່ຄ່ອຍມີນັກສຶກສາຫຼາຍແລ້ວນັ້ນເອງນະ. ນີ້ຈະເປັນຫໍພັກນັກສຶກສາ ເມື່ອກ່ອນນີ້ເຕັມເລີຍແຫຼະເນາະ ເຕັມເລີຍ ກໍຖືວ່າຜູ້ໃດເສັງເຂົ້າໄດ້ ມຊ ນີ້ຖືວ່າເກັ່ງສຸດໆເນາະ ທີ່ໄດ້ເຂົ້າມາຮຽນຢູ່ໃນມະຫາໄລແຫ່ງຊາດນະ. ແຕ່ວ່າໃນປັດຈຸບັນນີ້ເນາະ ເພິ່ນກະຖືວ່ານັ້ນແຫຼະ ຕຶກນີ້ກໍຈະເປັນບໍ່ຄ່ອຍມີນັກສຶກສາແລ້ວ ແລ້ວກໍມີພຽງບາງຕຶກເນາະ ຢູ່ທາງດ້ານໜ້າພຸ້ນກໍຍັງມີຢູ່ເນາະ ຍັງມີ ແຕ່ວ່າສ່ວນຫຼາຍນັກສຶກສາກະຈະໄປຢູ່ຫໍພັກຊີເກມເນາະ ຫໍພັກຊີເກມກໍຈະເປັນຫໍພັກທີ່ຫຼາຍໆຄົນໄປຢູ່ເນາະ ນັກສຶກສາໃນປັດຈຸບັນນີ້ກໍໄປຢູ່ພຸ້ນນັ້ນເອງ. ອັນນີ້ກໍຖືວ່າເປັນພາບບັນຍາກາດຕອນສວຍໆເນາະ ບໍ່ວ່າຈະເປັນໃນປັດຈຸບັນເນາະ ກໍຈະມີຫຍ້າຂຶ້ນແບບນີ້ແຫຼະເນາະ ຕົ້ນອີ່ຫຍັງກໍສູງລະດຽວນີ້ນະ ຖືວ່າບໍ່ຄ່ອຍມີຄົນຢູ່ນະເນາະ ຖືວ່ານັກສຶກສານັ້ນນ້ອຍເນາະ ຖ້ານັກສຶກສາຫຼາຍກໍຈະມີຄົນມາຢູ່ຢູ່ ແຕ່ວ່ານັກສຶກສານ້ອຍແຮງເນາະ ໃນຊ່ວງນີ້. ນີ້ກໍຈະເປັນປອກເປັນປ່າໝົດລະເນາະ. ດຽວຈະເບິ່ງຕອນຕໍ່ໄປເນາະ ວ່າຊິເປັນແນວໃດຕໍ່ໄປເນາະ. ຢູ່ໃນເຂດຮົ້ວມະຫາໄລນີ້ ກໍຖືວ່າມີບາງຈຸດເນາະ ເພິ່ນກໍໄດ້ອ້ອມເນາະ ໄດ້ອ້ອມທີ່ຈະມາເຮັດອັບເດດ ທີ່ເຊັນສັນຍາໃຫ້ທາງເອກະຊົນເນາະ ທາງເອກະຊົນທີ່ເພິ່ນມາເຊົ່າເນາະ ກໍໂຄງການທີ່ຍາວນານພໍສົມຄວນເນາະ ກໍຈະເປັນສ້າງຫໍພັກນັກສຶກສາບໍ ພັກອື່ນໆເນາະ. ໂອ້ ອັນນີ້ກໍຖືວ່າ ນີ້ ປະຕູໂຮງຢອກໂຮງຢ້ຽມນີ້ກໍເທ່ເນາະ ແຕ່ວ່າທຳມະຊາດນີ້ກໍຖືວ່າຮົ່ມຍັງເຢັນດີຄືເກົ່າເນາະ ມະຫາວິທະຍາໄລແຫ່ງຊາດແຫ່ງນີ້ນັ້ນເອງນະ. ນີ້ ໂອ້ ນີ້ ຕົ້ນອີ່ຫຍັງກໍໃຫຍ່ໝົດແລ້ວເນາະ. ຫຼາຍໆຄົນກໍອາດຈະຄິດຮອດເນາະ ສະໄໝຕອນຮຽນ ຜ່ານມາຍຸກນີ້ແລ້ວເປັນແນວນີ້ແຫຼະ ເປັນແບບປະມານນີ້ເນາະທຸກຄົນ. ຮູ້ວ່າຕຶກນີ້ມີຄົນບໍ່ເນາະ? ໂອ້ ຕຶກນີ້ກໍບໍ່ມີແລ້ວເນາະ. ສ່ວນຫຼັງໆນັ້ນກະເຫັນຄົນມາຢູ່ຢູ່ ແຕ່ສ່ວນຫຼາຍຈະຢູ່ຕຶກທາງພຸ້ນເນາະ. ເນາະ ຢູ່ທາງດ້ານຂ້າງນັ້ນນັ້ນເອງ. ທາງໜ້ານີ້ຈະເປັນຕະຫຼາດສົດເນາະ ມະຫາວິທະຍາໄລແຫ່ງຊາດ ຕະຫຼາດມະຫາໄລ. ໂອ້ ເຫັນແບບນີ້ແລ້ວຖືວ່າຄິດຮອດຕອນຮຽນເນາະ ຫຼືວ່າຜູ້ແຊຜູ້ສາວທີ່ຢູ່ພັກຢູ່ແຖວນີ້ເນາະ. ອັນນັ້ນກໍຈະເປັນເພິ່ນກຳລັງມີການກໍ່ສ້າງເນາະ ກໍ່ສ້າງໃໝ່ ກໍເປັນແຄ້ມເພິ່ນເນາະ ແຄ້ມເພິ່ນກໍ່ສ້າງໃໝ່ຢູ່ທາງດ້ານໜ້າ. ມີລົດຈົກມີຫຍັງຫຼາຍຢູ່ຫັ້ນ. ນີ້ເປັນຮົ້ວ ໂອ້ ປະມານນີ້ ກໍຖືວ່າເປັນປ່າເນາະທຸກຄົນເນາະ. ນີ້ນັກທ່ອງນັກຮຽນກໍຢູ່ທາງນັ້ນເນາະ ຍ່າງໄປຍ່າງມາຢູ່ ແຕ່ວ່າບ່ອນນີ້ນີ້ຕຶບອີ່ຫຼີ ຕຶບແລ້ວ. 06 ເນາະ ຕຶກ 06 ນີ້ເປັນຕຶກ 02. ວັນນີ້ບ່າວມາດກໍເລີຍໄດ້ຂີ່ລົດມາຜ່ານເນາະ ກໍເລີຍໄດ້ມາອັບເດດ ຫຼືວ່າມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ ວ່າອັບເດດຮອດໃສແລ້ວເນາະ ການທີ່ແຕ່ລະຊ່ວງ ແຕ່ລະຊ່ວງນັ້ນເອງນະ. ນີ້ໄປພຸ້ນເນາະ. ອັນນີ້ກໍຊິເປັນຮອຍຕະຫຼົງຕະແຫຼງເນາະ ກົກສະຝາງ ອັນນີ້ກໍບັກໃຫຍ່ໆເນາະ. ອັນນີ້ 03 ສາຍຟືນສາຍໄຟຫຍັງກໍຍັງໃຊ້ໄດ້ເນາະ ນີ້ເນາະ ຍັງໃຊ້ໄດ້ ແຕ່ວ່າຄົນນັ້ນບໍ່ຢູ່ແລ້ວເນາະ. ຕະກີ້ນີ້ຖືວ່າ ໂອ້ ເຕັມ ຫຼາຍອີ່ຫຼີເນາະ ຫຼາຍອີ່ຫຼີ ກໍຄືວ່າຈົນບໍ່ມີບ່ອນວ່າງພຸ້ນແຫຼະເນາະ ຕົງນີ້ເນາະ. ຖ້າຜູ້ໃດຢາກຮຽນ ບາງຄົນຢາກຮຽນກໍບໍ່ໄດ້ຮຽນເນາະ ຕົວຊິເສັງຕິດ ມຊ ນີ້ບໍ່ແມ່ນງ່າຍເນາະ ແລ້ວກໍໄດ້ເຂົ້າມາຮຽນເອງນະ. ແຕ່ໃນຍຸກປັດຈຸບັນນີ້ ກໍຖືວ່າບໍ່ມີຄົນລະ ເປັນແບບນີ້ໝົດລະ. ຄົນກໍສ່ວນໜ້ອຍເນາະ ສ່ວນໜ້ອຍ ບາງຄົນກໍບໍ່ຮຽນ ທີ່ເລືອກທີ່ຈະໄປຄ້າຂາຍ ຫຼືວ່າເຮັດວຽກຢູ່ຕ່າງປະເທດເນາະ ບໍ່ວ່າຈະເປັນອາຊີບອື່ນໆນັ້ນເອງນະ. ອັນນີ້ກໍ ໂອ້ ເປັນແບບນີ້ເລີຍ. ເຮົາຈະໄປອີກເທື່ອໜຶ່ງເນາະ ວ່າເປັນແນວໃດ ໂຄງການທີ່ເພິ່ນສ້າງເນາະ ບ່ອນ ພາບບັນຍາກາດຢາກສັ່ນ. ລົດຈົກ ຫຼືວ່າລົດດາມທີ່ເພິ່ນຈອດຢູ່ນີ້ເນາະ ກໍຖືວ່າເພິ່ນເອົາມາແບບມາສ້າງຕຶກເນາະ ຂອງເອກະຊົນທີ່ເພິ່ນໄດ້ຮັບສຳປະທານເນາະ. ໂອ້ ກົກມະມ່ວງກໍບັກໃຫຍ່. ສະໄໝແຕ່ກີ້ກໍຖືວ່າ 3G ນີ້ແມ່ນໄວສຸດເນາະ 3G ເອັມໂຟນ 5 3G ປະມານນີ້ເນາະ. ໂອ້ ໂຕະຫີນອັນນີ້ກໍຍັງມີຢູ່ເນາະ ຍັງມີຢູ່. ຜູ້ໃດເຄີຍມານັ່ງຢູ່ນີ້ເນາະ ນີ້ ກໍຍັງບໍ່ທັນໄດ້ໄປໃສເນາະ ນີ້ ຍັງມີຢູ່ນີ້. ມີຊື້ຂອງກິນແລ້ວກໍມາກິນຢູ່ແຖວນີ້ແຫຼະເນາະ. ຫຼັງຄາກໍຮຽບ ມີເຮັດທີ່ກໍອາດຈະມີຫຍັງມາກະທົບໃສ່ມັນ. ແລ້ວຈະເປັນລົດ ອັນນີ້ຕະກີ້ຈະເປັນເດີ່ນບານເນາະ ເດີ່ນບານຂີ້ຊາຍນັ້ນແຫຼະເນາະ. ສະໄໝຕະກີ້ກໍເຕະບານຢູ່ແຖວນີ້ ຕຸ້ມຕ້າມ ຕຸ້ມຕ້າມເນາະ ຍາມຄ້າຍຍາມແລງເນາະ. ໂອ້ ໃຜເປັນລູກສິດ ຫຼືວ່າເຄີຍມາຮ່ຳມາຮຽນຢູ່ມະຫາໄລ ກໍຖ້າເຫັນສະພາບນີ້ກໍຖືວ່າຄິດຮອດຫຼາຍພໍສົມຄວນເນາະ. ນີ້ ນີ້ກັນເດ້. ໂອ້ ຍັງມີເກີບຢູ່ເທິງພຸ້ນອີກ. ໂອ້ໂຫ ນີ້ເກີບເນາະ ເກີບຢູ່ເທິງພຸ້ນ. ໂອເຄເນາະ ກໍຈະປະມານນີ້ເນາະ. ບໍ່ມັດກໍບໍ່ໄດ້ມີຫຍັງຫຼາຍ ມີແຕ່ວ່າໄດ້ຜ່ານມາແຖວນີ້ກໍເລີຍໄດ້ມາອັບເດດ ໄດ້ມາຖ່າຍວິດີໂອໃຫ້ທ່ານຊົມໄດ້ເບິ່ງໄດ້ເຫັນນຳກັນເນາະ ວ່າຫໍພັກນັກສຶກສາເນາະ ມະຫາໄລດົງໂດກເນາະ. ກໍຖືວ່າໃນປັດຈຸບັນນັ້ນກະຫຼາຍໆຄົນກໍອາດຈະຮູ້ເນາະວ່າມັນມີຄົນຈຳນວນຫຼາຍເນາະ ທີ່ຈະມາເຂົ້າມາຮຽນ ແລ້ວກະມາສູ້ຊີວິດໃນແຫ່ງນີ້ ແຕ່ວ່າໃນຍຸກປັດຈຸບັນນີ້ກໍຈະເປັນປະມານນີ້ເນາະ. ນັກຮຽນກໍນ້ອຍລົງ ເພິ່ນກໍໄປຢູ່ຫໍພັກຊີເກມເນາະ ຫໍພັກນັກສຶກສາຊີເກມ. ນີ້ ໄດ້ຜ່ານມາແຖວນີ້ເນາະ ໂອເຄເນາະ. ສ່ວນສຳລັບຄລິບວິດີໂອນີ້ ພວກມັນກໍບໍ່ໄດ້ມີຫຍັງຫຼາຍ ມີແຕ່ວ່າທ່ານຜູ້ຊົມມາອັບເດດພຽງເທົ່ານີ້ເນາະ. ຖ້າຜູ້ໃດສົນໃຈເນາະ ຫຼືວ່າຢາກຜັກດັນໃຫ້ບໍ່ມາດໄປອັບເດດສະຖານທີ່ທີ່ບໍ່ເຄີຍເຫັນ ຫຼືວ່າດົນໆເນາະ ມາໄປອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ສ່ວນຕົວນີ້ຈະເປັນດ້ານຂ້າງພຸ້ນເນາະ ບ່ອນນັ້ນເພິ່ນຈະລ້ອມເປັນສັງກະສີແລ້ວ. ໂອ້ ໜ້າຈະມີບ່ອນກໍ່ສ້າງຢູ່ແຖວນັ້ນແຫຼະ. ໂອເຄ ທ່ານຜູ້ຊົມເນາະ ມາຮອດນີ້ບໍ່ມາດກໍຈະອຳລາທຸກຄົນໄປກ່ອນເນາະ. ຝາກທຸກຄົນຖ້າມັກຄລິບນີ້ກໍສາມາດກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບໍ່ມາດເຮັດຄລິບຕໍ່ໄປເນາະ. ສ່ວນສຳລັບຄລິບວິດີໂອນີ້ ບໍ່ມາດກໍຈະໄດ້ກ່າວຄຳວ່າ ສະບາຍດີ.